ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ມື້ນີ້ກະບ່າວຄົນໃຈຊິພາມາເບິ່ງພາຍນ້ຳລົ້ນເນາະ. ອັນນີ້ຄືພາຍນ້ຳລົ້ນພີ່ນ້ອງ. ນີ້ ອັນນີ້ຄືພາຍນ້ຳລົ້ນເນາະ. ນ້ຳມັນກະລະບາຍລົງນີ້ໄປລະ. ຫຼັງຈາກແລ້ວມັນກະເປັນຈັ່ງຊີ້ເນາະ. ນີ້ ນ້ຳມັນກະລະບາຍລົງນີ້. ນີ້ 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 ມັນກະລະບາຍລົງນີ້. ເວລາປາຂຶ້ນມາ ມັນກະມາທໍ່ຢູ່ນີ້. ປາໜອງເຮົາກະກັ້ນໄວ້ ຊານຕາມກອກໃສ່ພີ່ນ້ອງ ຊານຜາຕາມກອກໃສ່ ກັ້ນໄວ້. ມັນກະຊິເປັນແບບນີ້ເນາະ. ບ່ອນນ້ຳໂຕນ ຢ້ານມັນເປັນຂຸມ ເຮົາກະເອົາໂຕນີ້ໃສ່ ເຮົາກະເທປູນໃສ່ແນວນີ້ ໂຕນລົງມາມັນຊິລົງໄປເລີຍ. ໂຕນີ້ກະຈະຮັບປະກັນ ສ່ຳອາຍຸຂອງປູນຫັ້ນແຫຼະ. ຈະເປັນແບບນີ້ເນາະ ຫຼັງຈາກແລ້ວ. ນີ້ຄືຈັ່ງຊີ້ເນາະ ນີ້ ທາງສວນມາເຂົາກະເອົາດິນເສີມຂຶ້ນ ຄືວ່າມາດຕະຖານເຕີບເນາະ. ຜູ້ໃດຢາກລຽນແບບກະລຽນແບບເດີພີ່ນ້ອງເອີຍ. ແຕ່ວ່າຖ່າຍໃກ້ໆກັນແນວນີ້ເນາະ ປະມານນີ້ ປະມານນີ້. ເຮົາເຮັດພາຍທຳມະດາ ອັນນີ້ພາຍນ້ອຍເດີ ພາຍບໍ່ໄດ້ໃຫຍ່ປານໃດ. ຖ້າພາຍໃຫຍ່ເຮົາກະເຮັດປາກລະບາຍໃຫຍ່ຂຶ້ນກວ່ານີ້ອີກ.